ພີ່ນ້ອງເນາະ ຕັດພາບມາຢູ່ໜ້າບ້ານຂອງທາງນ້ອງສອນຄືເກົ່າ. ເຫັນແຕ່ເຮືອນຊານລານແປ້ນທາງນ້ອງເພິ່ນນີ້ ຊ່ວງນີ້ພີ່ນ້ອງເຮັດແຕ່ວຽກແຕ່ງານ ບຸກງານຢ່າງດຽວ ແທບຈະບໍ່ໄດ້ຄ່ອຍເຫັນໜ້ານ້ອງເພິ່ນພີ່ນ້ອງເນາະ. ກໍເມື່ອວານນີ້ເຫັນຢູ່ທາງແບກມັນໄປປູກຢູ່ສວນລາວຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຊ່ວງນີ້ກໍທີມງານບໍ່ໄດ້ຄ່ອຍເຂົ້າມາຫາທາງນ້ອງເພິ່ນເນາະພີ່ນ້ອງເນາະ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ດຽວຈັ່ງວ່າຈັ່ງຄຸຍນຳກັນເນາະ ພີ່ນ້ອງ FC ກໍຝາກຖາມມາຫຼາຍ ມາຕໍ່ເຄສຂອງທາງແມ່ນ້ອງເອິງເນາະ. ເອີຍເນາະ ຄືແດດຄືຮ້ອນເອົ້າແທ້ມື້ນີ້ເອື້ອຍ. ເອົ້າ ເປັນໃດເນາະ ນ້ອງເອິງຢູ່ພຸ້ນບໍ່? ໂດຍ. ຢູ່ເຮືອນເນາະ? ໂດຍ. ໂອເຄ ໂອເຄ ເອົາ ມື້ນີ້ພີ່ນ້ອງເອີຍເນາະ ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ຄືວ່າໜ້າຄືຊິບວມໆ. ກິນທານ ກໍໄປທາແປ້ງ. ບໍ່ ໜ້າຄືຊິເບັ່ງໆນະ ບໍ່ແມ່ນກິນຕົ້ມໝີ່ຫຼາຍບໍ່? ບໍ່. ຄືຊິເບັ່ງໆບວມໆເນາະ. ໂດຍ. ເອົາ ເອົາລະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະ ພໍດີ ເມື່ອວານນີ້ກໍເອົາເງິນຈຳນວນໜຶ່ງໄວ້ເນາະ ເພາະວ່າທາງແມ່ນ້ອງເອິງລາວບໍ່ມີລົດມີລາງໄປຊື້ຖ້ວຍບ່ວງຫັ້ນແຫຼະພີ່ນ້ອງເອີຍ ກໍເລີຍມື້ນີ້ຊື້ມາໃຫ້ລາວເນາະ. ເງິນຈຳນວນທີ່ບໍ່ຊຽງຮັກໄວ້ 1 ລ້ານກີບເມື່ອວານນີ້ເນາະ. ຫຼັງຈາກນັ້ນກໍມອບໃຫ້ທາງອັນນ່າແມ່ນ້ອງເອິງເອົາໄວ້ໃຊ້ຈ່າຍເວລາຈຳເປັນໃນຄອບຄົວເນາະ. ມາເອີຍ ມາ ມາເອົາ ບາດນີ້ເຮົາເປີດທ້າຍ ເປີດທ້າຍພຸ້ນລະ. ບໍ່ຮູ້ເປີດ ເບິ່ງນຳກັນພີ່ນ້ອງ ເປີດໄດ້ບໍ່? ຂ້ອຍບໍ່ຮູ້. ເປີດບໍ່ເປັນ. ໂດຍ. ນັ້ນແຫຼະ ກະລະມັງກະແມ່ນ ດຶງອອກມາເລີຍ ໄດ້ບໍ່? ອັນນີ້ ໄປໆ ນີ້ ເອົາຕົວນີ້ກໍໄດ້ ເບິ່ງເດີ ມັນ ນີ້ພີ່ນ້ອງ ອັນນີ້ແຫຼະ ເພາະວ່າມີເຄື່ອງຂອງກໍມີແຕ່ຢືມຂອງຄົນອື່ນ. ແດດຮ້ອນເນາະ ເອົາ ດຶງເອົາເວີຍ. ເບິດຢູ່ບໍ່ລອບດຽວນີ້? ຮະ ເບິດຢູ່ບໍ່? ໂອ້ຍ ສຳອາງແທ້ເດ້ບາດນີ້ພີ່ນ້ອງເອີຍ ໃສ່ໝວກແລ້ວບາດນີ້ ເປັນຜູ້ສາວແລ້ວເນາະ. ໂດຍ. ໂດຍ. ເອົາເນາະ ມາພີ້ ຕິບເຂົ້ານະ ມາ ເອົາຕິບເຂົ້າມາ ເອົາຊິພາຍ ໄປ ມາເບິ່ງນຳກັນພຸ້ນລະ ຢູ່ເຮືອນວ່າຊິມີຫຍັງແດ່. ອໍ ລົດຫຼາຍແທ້ນີ້ ເດີຫຼາຍເດີ ຈະເຝົ້າແລະລົດຄັບ ຈັກໜ້າຈັກຫຼັງພີ່ນ້ອງ ເຕັມໝົດເລີຍ. ໄປ ໄປລະ ໄປລະ ວ່າຮຽບຈອນກໍ ຄ່ອຍເອົາ ໄປ ຂ້າມກ່ອນເຮົາ ຂ້າມແລ້ວຈັ່ງຍ່າງໄປຝັ່ງນັ້ນ. ວ່າຊິເອົາລົດມາຈອດພີ້ກໍແດດໂພດໂພພີ່ນ້ອງເອີຍ ເປັນເຄື່ອງລະເບີດແດ່. ເຮົາຍັງມີໝວກໃຄຢູ່ແມ່ນ້ອງເອິງ ບໍ່ຊຽງຕິພີ່ນ້ອງ ໝວກບໍ່ມີຊ້ຳ ແຕ່ບີບີນີ້ ມີໝວກ. ອໍ ໝາກກ້ວຍແທ້ນະ ປຶກແທ້ນີ້ ກ້ວຍອ້າຍ. ຮະ? ກ້ວຍອ້າຍ ກ້ວຍຕຶງຄັກແທ້ນີ້ ໝາກໃຫຍ່ຄັກແທ້ ຢາກກິນເອົາ. ໂຍ ຢາກໄດ້ຢູ່ແຫຼະ ໝາກໃຫຍ່ຊ້ຳແບບນີ້ ເອົາເລີຍ. ຮະ? ເອົາເລີຍ. ເອົາ ເອົາກິນ ໄປເຮືອນເຈົ້າພຸ້ນລະ. ປຶບ ອ່ະ ປົງກ່ອນ ປົງກ່ອນ ນີ້ຄ່ອຍໂຈມ. ເອົາ ຕັ້ງຂຶ້ນຫັ້ນລະກ່ອນເນາະ ແດດອີ່ດອກນີ້. ໂອເຄ ໄປ ບາດນີ້ຂຶ້ນໄປເທິງພຸ້ນລະ. ກວ່າລະກະ ໃສນ້ອງເອິງຢູ່ບໍ່? ຢູ່. ສະບາຍດີ. ໂອ້ ແຕ່ງໂຕງາມແທ້ມື້ນີ້. ໂອ້ຍ ເອົາ ສະບາຍດີທັງປ້າລຸງກ່ອນລູກ. ສະບາຍດີ. ເອົາ ບໍ່ແດະນີ້ເນາະ. ເອົາອອກມາເບິ່ງຢູ່ຫາເອີຍ ເອົາມາລຽງເບິ່ງຢູ່ນີ້ ມັນມີຫຍັງແດ່ ຈັກຊິຊື້ຫຍັງພີ່ນ້ອງເອີຍ. ຄົກເນາະ. ອັນນີ້ໄມ້ແຂວນເສື້ອມີຢູ່ບໍ່? ມີ ມີບໍ່? ບໍ່ມີ. ສ່ວນຫຼາຍນີ້ມີແຕ່ຟາດໄປເລີຍເນາະ. ໂດຍ ຟາດໄປຕາມຮົ້ວຕາມນີ້ແຫຼະພີ່ນ້ອງ ຄືແບບຊີ້ແຫຼະນີ້ ໂດຍ ກໍເລີຍເອົາມາໃຫ້. ອັນນີ້ສະໄລເດີ ບໍ່ແມ່ນແນວກິນເດີ. ໂດຍ ແນວລ້າງຖ້ວຍລ້າງບ່ວງໃດ໋. ໝໍ້ໜ່ວຍບັກໃຫຍ່ເລີຍພີ່ນ້ອງ ຈັກແມ່ນເບີຫຍັງໄດ໋ໂຕນີ້ ເບີຫຍັງເອີຍ ເບິ່ງນະ ຢ່າງດີເລີຍເດ້ນີ້ພີ່ນ້ອງ ໜ່ວຍບັກໃຫຍ່. ຖືວ່າເປັນຂອງທີ່ຈຳເປັນຕ້ອງໃຊ້ຕ້ອງມີ. ອັນນີ້ບ່ວງ ກິນເຂົ້າກໍບໍ່ມີຖ້ວຍໃສ່ ເອົາແຕ່ກິນຄານີ້ກໍບໍ່ຄືປານໃດແລ້ວເຮີ້ຍເນາະ ກິນຄາຖ້ວຍ ກິນຄາໝໍ້. ອັນນີ້ຈານກັບຖ້ວຍ. ແລ້ວກະອັນນີ້ຢ່າງລະ 12 ໃບ ອັນນີ້ຢ່າງລະ 12 ໃບ. ຂວດນຳບໍ່ໄດ້ຊື້ໄດ໋ ຮູ້ສຶກວ່າຍັງມີຢູ່ເນາະ. ຍັງມີແລ້ວ ຂ້ອຍຊື້ແລ້ວ. ກໍເລີຍເອົາແຕ່ໝໍ້ນີ້ພີ່ນ້ອງ. ນີ້ເດ້ ອັນນີ້ເອົາໄວ້ທອດໄຂ່ໂຕນີ້ເດີ. ກະທະນີ້ທອດໄຂ່ຫຍັງມັນຈັ່ງເຮັດກິນງ່າຍ. ຕິບເຂົ້າ ຊື້ມາສອງຕິບເລີຍ ຕິບເຂົ້ານີ້ ຊິໄດ້ໃສ່ງ່າຍແດ່. ໂອ້ ຮ້ອນພີ່ນ້ອງເນາະ. ຮ້ອນ. ຕະກ້າມີຢູ່ບໍ່? ຕະກ້າເສື້ອຜ້າເຈົ້າ. ແມ່ນຫຍັງຕະກ້າ? ອັນນີ້ນີ້ ຕະກ້ານີ້ ແຕກແລ້ວ. ມີຢູ່ແຕ່ແຕກຊັ້ນບໍ່? ໂດຍ. ກໍເລີຍຊື້ມາໃຫ້ໃໝ່ ເພາະວ່າມັນເບິ່ງຊົງຊິບໍ່ມີດອກພີ່ນ້ອງ. ກໍເລີຍກັບໂຕນີ້ເດ້ນີ້ ໂຕນີ້ກໍມີຢູ່ບໍ່ ກະລະມັງນີ້? ບໍ່ມີ. ແລ້ວເອົາໄວ້ແຊ່ຖ້ວຍບ່ວງ. ໂດຍ ຫຼືວ່າເອົາໄປຊັກເສື້ອຜ້າໜ້າແພ. ໂດຍ ຊັກໃສ່ກະລະມັງນີ້ ມັນສະດວກສະບາຍ. ໄປຫາ ເມື່ອແຕ່ໄປຫາກົກມັນ ບໍ່ມີຊ້ຳ. ຫຍັງເກາະ? ກົກມັນເດ້. ກົກມັນ? ໂດຍ. ແນວກິນບໍ່? ກົກມັນ ມັນຫຍັງ ໄມ້ ມັນຫຍັງ ເຮົາບໍ່ເວົ້າ. ແບບໃດເນາະບາດນີ້ ແນວກິນ? ປູກເດ້ ປູກເດ້. ປູກມັນ? ບໍ່ມີຊ້ຳ ໄປຫາບໍ່ມີ. ໄປຫາຢູ່ໃສນະ? ໄປຫາຢູ່ປ່າບໍ່ມີ. ຢູ່ສວນບໍ່ມີ ໝົດ ໝົດຕາຍແດດ. ເອົາ ຄັນວ່າຂໍນຳໝູ່ນີ້ກໍບໍ່ມີບໍ່? ບໍ່ມີຊ້ຳ. ເບິດແລ້ວເນາະ. ໂດຍ. ຄັນວ່າມັນ ຄັນວ່າຊ່ວງເຂົາເຈົ້າກົ່ນໄມ້ນີ້ພໍໄດ້ຢູ່ເນາະ. ໂດຍ. ໄປຫາຂໍນຳເຂົາເຈົ້າພໍໄວ້. ໝົດເຂົາປູກແລ້ວ. ແຕ່ວ່າເຂົາເຈົ້າເອົາປູກເບິດແລ້ວເນາະ. ໂດຍ. ບໍ່ມີຊ້ຳໄດ໋ສະບາດ. ຢາກປູກແລ້ວກໍຢາກໄປຖາງໄຮ່ອີກ. ບໍ່ມີ. ຈັກຢາກ ເອົາ ຢາກຫາຢູ່ໃສເດ້. ຢາກປູກກໍແລ້ວ ສະບາຍ. ບໍ່ມີກະແລ້ວແຫຼະ ບໍ່ໄດ້ປູກເນາະ. ໂດຍ. ມີຢູ່ບໍ່? ບໍ່ມີ. ບໍ່ມີບໍ່? ໂດຍ. ຄັນມີໝູ່ລົດໄຖ ລົດໄຖກໍແລ້ວເລີຍ. ບັດນີ້ຊິໄດ້ປູກຢູ່ບໍ່ບາດນີ້? ປູກເຄິ່ງໜຶ່ງ ຍັງເຄິ່ງໜຶ່ງ. ຍັງເຄິ່ງໜຶ່ງ. ໂດຍ. ໂອ້ ຕິບເຂົ້ານີ້ເອົາໄປລ້າງນ້ຳກ່ອນເດີ. ໂດຍ. ເອົາໄປລ້າງນ້ຳແລ້ວເອົາໄປຕາກກ່ອນເດີ ໃຫ້ຂີ້ຝຸ່ນມັນອອກ. ໂດຍ. ເອົາໄປຕາກມັນແຫ້ງແລ້ວຈັ່ງມາໃຊ້ງານ. ໂດຍ. ເນາະ ບັດນີ້ອັນເຄື່ອງຂອງທີ່ຢືມນຳເຂົາເຈົ້າກໍເອົາໄປຄືນໂລດເດີ. ໂດຍ. ເອົາໄປຄືນໃຫ້ເຂົາເຈົ້າ ແລ້ວກໍໂຕນີ້ເຮົາກໍໃຊ້ໂຕໃໝ່ເລີຍ. ໂດຍ. ບັດນີ້ເປັນຂອງຄອບຄົວເຮົາເອງບັດນີ້ເດີ. ໂດຍ. ມັນຈັ່ງງ່າຍ. ໂຄ ຄົກສາກນີ້ແຫຼະນີ້ ລຳບັກໃຫຍ່ເບິ່ງພີ່ນ້ອງ ສ່ຳຊິຕຳ. ເອົ້າ ເປັນຈັ່ງໃດ ອັນບາດ ຄືມີບາດແຜນະເອິກລູກ ເປັນຫຍັງອັນນະ? ຈັກຖືກຫຍັງ. ໂອ້ ລະຖືກໄຟ. ຮະ? ຖືກໄຟ. ຖືກໄຟ? ໂດຍ. ຢູ່ໃສອັນນະ? ນີ້. ໂອ້ຍ ລະວັງເດ້ນີ້. ກໍ ອັນນີ້ ເຮັດກິນເດ້ ເຂົາໄປເຮັດວຽກຢູ່ລາວ ເຮັດກິນ. ອັນນີ້ທາງເຮືອນນີ້ພີ່ນ້ອງບອກມາຫຼາຍເດ້ພີ່ນ້ອງ ວ່າໜຶ່ງມານີ້ ເພາະວ່າໜຶ້ງເຂົ້ານີ້ຊິຢ້ານໄຟຟືນເນາະ. ໂດຍ. ນີ້ມັນລາມໄໝ້ເຮືອນໄໝ້ຊານໂລດ ໂອ້ຍ ຍຸງອີກແລ້ວພີ່ນ້ອງ. ເພາະວ່າໜຶ້ງເຂົ້ານີ້ຄືເຫັນແລ້ວນີ້ ໜຶ້ງເທິງເຮືອນ ບາງເທື່ອເຈົ້າບໍ່ຢູ່ ເຈົ້າໜຶ້ງເຂົ້າໄວ້ໃຫ້ລູກນ້ອຍຢູ່ຈັ່ງຊີ້ ເດັກນ້ອຍ ລູກເຈົ້າບາງເທື່ອມັນຂີ້ດື້ຂີ້ຫຍັງ ເຈົ້າແຮງແລ້ວຈັບດ້ວນໄຟດ້ວນຫຍັງໄປຈູດຫັ້ນຈູດນີ້ ເບິ່ງໄດ້ ບອກລູກໄດ້. ໂດຍ. ຂ້ອຍເອົາໄວ້ໝົດ ແດກນີ້ເດ້ ກະໄຟນັ້ນເກັບໄວ້ເດີ. ໂດຍ ເອົາໄວ້ ສິ່ງທີ່ມັນເປັນເຄື່ອງຂອງແບບ ລັບເພີງລັບຫຍັງນັ້ນເກັບໄວ້. ໂດຍ. ຢ້ານນີ້ຂ້ອຍໄປເຮັດວຽກ 12 ໂມງຄ່ອຍເມືອ. ນີ້ ບັດນີ້ຕອນແລງຍັງຊິໄປເຮັດວຽກອີກຢູ່ບໍ່? ບໍ່ໄດ້ໄປບໍ່? ບໍ່ໄດ້ໄປ ບໍ່ມີເດ້ ບໍ່ມີ. ບໍ່ມີຕົ້ນມັນເດ້. ບັດນີ້ຊິເຮັດຫຍັງຕໍ່ບັດນີ້ ວຽກ? ໄປສົ່ງແຮງແມ່ຄອນອີກ. ສົ່ງແຮງ? ໂດຍ. ສົ່ງແຮງກ່ຽວກັບຫຍັງຫັ້ນນະ? ໄປປູກມັນເຂົາ ໄປປູກມັນເຂົາ. ໄປປູກມັນເຂົາເຈົ້າ? ໂດຍ. ອໍ ສົ່ງແຮງປູກມັນຊ່ອຍກັນເນາະ? ໂດຍ. ວ່າວຽກຂອງເຮົາກໍບໍ່ມີເດ້ເນາະ. ເປັນຈັ່ງໃດຊະ ທາງອັນພໍ່ເຈົ້າລາວ ພໍ່ຕູ້ລາວ? ເວົ້າ ລູກເອີຍ ຂ້ອຍແຮງໆ ກິນລາບເດ້ ລາບຊີ້ນ ລາບປາ. ຖ້າກິນລາບຊີ້ນ ລາບປານີ້ມີແຮງບໍ່? ໂດຍ. ກິນກໍກິນດິບຊ້ຳບັດນີ້ເນາະ. ໂດຍ. ອໍ ພີ່ນ້ອງ ອັນລາບປານີ້ກໍ ລາວກໍກິນດິບຄືກັນບໍ່? ໂດຍ. ລາບຊີ້ນກໍກິນດິບ? ໂດຍ. ຄັນລາວກິນດິບມານີ້ ລາວມີແຮງຊັ້ນບໍ່? ໂດຍ. ຖ້າບໍ່ໄດ້ກິນພວກນີ້ນະເມື່ອຍເນາະ. ໂດຍ. ໄຄຢູ່ດອກ ສະແຂງແຮງແຫຼະເນາະ. ໂດຍ. ແຕ່ວ່າເວລານີ້ຍັງນອນບໍ່ໄດ້ບໍ່? ໂດຍ. ລາວຍັງນັ່ງຄືເກົ່າບໍ່? ໂດຍ. ນີ້ກະ ເມື່ອວານນີ້ກະນ້ອງຂ້ອຍອັນຫາຍ ລູກລາວເຈັບເດ້. ເຈັບຈະໄຫ້. ແຕ່ວ່າເຂົ້າຫ້ອງນ້ຳ ຍ່ຽວຖ່າຍຊີ້ ລາວກໍໄດ້ປົກກະຕິບໍ່? ພໍ່ເຈົ້າ ລາວບໍ່ໄດ້ອືດບໍ່ທ້ອງ ບໍ່ໄດ້ຫຍັງບໍ່? ບໍ່ມີເລີຍ. ຮະ? ບໍ່ມີຫ້ອງນ້ຳຫ້ອງເນາະ ກິນ ກໍໄປຖ່າຍຢູ່ປ່າພຸ້ນ. ບໍ່ແມ່ນ ນັ້ນແຫຼະ ເວລາລາວກິນຂອງດິບຈັ່ງຊີ້ນີ້ ລາວຖ່າຍງ່າຍ ເອົາງ່າຍຊະ ຂີ້ງ່າຍຢູ່ບໍ່ຫັ້ນນະ? ພໍ່ເຈົ້ານັ້ນກັບຍ່ຽວນະ ຍ່ຽວງ່າຍຢູ່ບໍ່? ຍ່ຽວງ່າຍ ຂີ້ງ່າຍຢູ່ບໍ່? ໂດຍ. ເຫັນວ່າ ໄດ້ຂີ້ເລີຍ. ຮະ? ກິນດິບບໍ່ໄດ້ຂີ້ເລີຍ. ກິນດິບບໍ່ໄດ້ຂີ້ເລີຍ? ໂດຍ. ນີ້ແຫຼະ ຕົວນີ້ແຫຼະຊິທຳໃຫ້ລຳໄສ້ນັ້ນ ຈັກໜ້ອຍນີ້ 3-4 ມື້ມານີ້ກໍເຈັບນີ້ຈັກໜ້ອຍນີ້ ເພາະວ່າກິນຂອງດິບນີ້ມັນຍ່ອຍຍາກຢູ່ແລ້ວ. ໃຫ້ລາວກິນຂອງເຫຼວໆ ຖ້າເປັນໄປໄດ້ນະ ມັນຖ່າຍງ່າຍສະດວກ. ຕັ້ງແຕ່ກິນດິບມານີ້ ລາວຖ່າຍຈັກເທື່ອແລ້ວ? ຖ່າຍກໍງ່າຍໆ ບໍ່ໄດ້ເຈັບເລີຍ. ໄດ້ໄປຖ່າຍສອງເທື່ອສາມເທື່ອ. ແຕ່ວ່າມື້ໜຶ່ງນີ້ຖ່າຍຢູ່ແມ່ນບໍ່? ຖ່າຍເທື່ອໜຶ່ງ. ຖ່າຍມື້ຕໍ່ເທື່ອບໍ່? ໂດຍ. ໄຄຊັ້ນນີ້ ຄິດວ່າຖາມກິນວ່າຕັ້ງແຕ່ກິນດິບມາແລ້ວ ກິນເນື້ອມາບໍ່ໄດ້ຖ່າຍເລີຍວ່າຊັ້ນ. ຫ່ວຍ ພີ່ນ້ອງເອີຍ. ວ່າມີຢູ່ທາງເຂດໜຶ່ງຢູ່ບ້ານສະກີພີນນີ້ ຂີ້ຍ່ຽວບໍ່ອອກເລີຍແຫຼະ ນັ້ນກັນ. ໂອ້ຍ ຊິເປັນຊິຕາຍນັ້ນກັນ. ບໍ່ຊຽງພາໄປໂຮງໝໍ ຕອນນີ້ຍັງບໍ່ທັນໄດ້ມາຢູ່. ເຈັບແຮງຕອນນັ້ນກະ ແຕ່ວ່າຫາກອາການກະດີຂຶ້ນແລ້ວ ແຕ່ວ່າລໍຕິດຕາມອາການເບິ່ງ ມື້ອື່ນອາດຈະໄດ້ສົ່ງມາບ້ານ. ບາດນີ້ເຄື່ອງຂອງລະຈັດແຈງເອົາໄວ້ໂລດເອື້ອຍ. ເອົາ ດຽວຝາກຂອບມຸກຂອບໃຈທາງອັນພີ່ເພິ່ນກ່ອນເດີ. ເອົາ ອັນນີ້ບິນພີ່ນ້ອງ ບໍ່ຊຽງຊື້ມາ ລາຍການຢູ່ນີ້ແຫຼະ. ບໍ່ຊຽງເອົາເງິນນຳລາວເມື່ອວານນີ້ 1 ລ້ານກີບພີ່ນ້ອງເອີຍ. ມື້ນີ້ເລີຍຊື້ໄປ ເບິດໄປ 920,000 ກີບ ຍັງເຫຼືອຢູ່ 80 ຈັກຊິຊື້ຫຍັງພີ່ນ້ອງເອີຍ ເອົາສ່ຳນີ້ກ່ອນ. ເອົາໄວ້ຮອບໜ້າພຸ້ນແຫຼະ ຊື້ເຂົ້າຕົ້ມຂະໜົມມາຝາກມາຕ້ອນທາງນ້ອງເອີງອີກ ຈະໄດ້ເຫັນກັນເລື້ອຍຢູ່ດອກ. ເອົາອັນນີ້ບິນເດີ. ໂດຍ ບິນຊື້ໃຊ້ຈ່າຍມື້ນີ້ແຫຼະພີ່ນ້ອງເອີຍ. ໂດຍ ລາຍການມັນກໍຢູ່ໃນຫັ້ນແຫຼະ. ເຈົ້າອ່ານອອກໄດ້ຢູ່ບໍ່ໜັງສື? ບໍ່ຮູ້. ຮະ? ບໍ່ຮູ້ຊ້ຳ. ບໍ່ໄດ້ເຄີຍ ບໍ່ໄດ້ອັນຮຽນຈັກເທື່ອບໍ່? ໂດຍ. ອ້າວເນາະ. ໃຫຍ່ລະເອົາຜົວເລີຍ. ໃຫຍ່ລະເອົາຜົວເລີຍ. ໂດຍ. ເຮັດວຽກກໍບໍ່ເປັນເລີຍ ນ້ອຍໆເດ້ ເອົາຜົວແຕ່ນ້ອຍ ຈົນຮອດ 10 ກໍໄປ 10 ປີ. ບໍ່ໄດ້ອັນນ່າ ອັນນີ້ເລີຍເນາະ. ໂອ້ຍ ຮ້ອນ ຮ້ອນແຮງພີ່ນ້ອງເອີຍເນາະ. ເອົາ ມີແຕ່ວ່ານະ ຝາກຂອບມຸກຂອບໃຈທາງພີ່ເພິ່ນກ່ອນ. ເອົາ ທາງອັນແມ່ນ້ອງເອີງເດີ ອວຍພອນອວຍໄຊໃຫ້ເພິ່ນແດ່. ເອົາ ຂອບໃຈເດີ ໃຫ້ຢູ່ດີ ພີລາພານເດີ ພີລາພານເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບໃຫ້ຢ່າໄດ້ເດີ ຄວາມໄຂ້ຢ່າໃຫ້ມີ ສາທຸ. ເອົາ ເປັນຈັ່ງໃດມື້ນີ້ຄືເປັນສີຊຶມໆເສົ້າໆ ເມື່ອຍບໍ່? ໂດຍ ແບບໃດ? ໂດຍ. ບໍ່ແມ່ນຄິດຮອດຜົວບໍ່ຈັກດອກ? ບໍ່ແມ່ນ. ຮະ? ບໍ່ແມ່ນ. ເປັນຫຍັງຊະ? ເປັນຫຍັງເມື່ອຍ ເມື່ອຍບໍ່ໄດ້ນອນເລີຍ. ເອົ້າ ເປັນຈັ່ງໃດຄືບໍ່ໄດ້ນອນ? ຕື່ນກັບພໍ່ເດ້. ອໍ ພໍ່ບໍ່ໄດ້ນອນກໍເລີຍນັ່ງເຝົ້າພໍ່ນີ້ບໍ່? ໂດຍ. ກໍເລີຍເມື່ອຍ. ໂດຍ. ນຶກວ່າຄິດຮອດຜົວ. ຄິດຮອດມັນຫຍັງຜົວ. ເອົ້າ ປະກັນແລ້ວ. ເອີ ເອົ້າ ປະກໍຍັງຄິດຮອດເດ້ເນາະ. ບໍ່ໄດ້ຄິດຮອດ. ເອົາ ເວົ້າຫຍອກຫົວມ່ວນພີ່ນ້ອງ ພໍຄາຍຄຽດ ອາກາດມັນຮ້ອນມັນເອົ້າ ເຮັດຈັ່ງໃດ. ເອົາ ບັດນີ້ຈັດແຈງໄວ້ເລີຍໂລດ ບັດນີ້ເອົາໄວ້ມຸມໃດເຈໃດ. ອັນນ່າ ເຄື່ອງຂອງທີ່ວ່າໄປຢືມກໍເອົາໄປຄືນເພິ່ນເດີ. ໂດຍ. ອັນນັ້ນແຫຼະພີ່ນ້ອງເອີຍ. ເອົາ ສະບາຍດີເນາະ ຢູ່ດີມີແຮງ. ສະບາຍດີ. ໂອ້ຍ ໄປ ອັນນັ້ນພີ່ນ້ອງເອີຍ ດຽວອັນຊິມາຢ້ຽມຢາມຖາມຂ່າວໃໝ່. ຖ້ວຍບ່ວງນີ້ກໍແລ້ວແຕ່ເຈົ້າຊິຈັດແຈງ ມັນມີຢູ່ 12 ໃບເດີ. ແຕ່ວ່າຖ້ວຍໝາກຕູມນ້ອຍນີ້ໃນຮ້ານເພິ່ນເບິດພີ່ນ້ອງ ເດີ ເພິ່ນເອົາມາຊ້ຳ ເອົາແຕ່ຖ້ວຍໃຫຍ່ ແຕ່ຖ້ວຍກັບຈານນີ້ແຫຼະ. ບ່ວງກໍຢູ່ນີ້ແຫຼະ ມີຢູ່ 12 ກັບບໍ່ 1 ໂລ. ຈັດແຈງເບິ່ງ ຢູ່ໃນຫັ້ນແຫຼະ ມີຈັກອັນເກາະ ຮອດບໍ່ 10 ສ່ຳຊິໃຊ້ອັນນີ້ກໍເນາະ. ຢູ່ນຳກັນ ຢູ່ນຳກັນສີ່ຫ້າຄົນ ຫ້າຄົນທັງແມ່. ໄດ້ນອນນີ້ກໍຫຼານກໍເຈັບ ຕື່ນກັບຫຼານ ຫຼານເຈັບ. ນ້ອງຫຼານເລີຍ. ໂດຍ. ໃຫ້ລູກຂ້ອຍ ລູກເຈັບເລີຍ ຊິໃຫ້ຂ້ອຍ. ຂ້ອຍໄດ້ນອນຊື່. ໂດຍ ໂດຍ ເອົາ ຈັດແຈງໄວ້ໂລດແມ່ນເບິ່ງເດີ. ເອົາ ມາສ່ອງເບິ່ງເຮືອນຄົວລາວກ່ອນ. ແລະ ໂຄງສ້າງນີ້ກໍ ອັນນັ້ນກໍເອົາໄປຄືນເຂົາເຈົ້າ ຄັນວ່າເຂົາເຈົ້າຖາມ. ອັນນີ້ກໍໄມ້ແຂນເສື້ອ. ແດດຮ້ອນແຮງພີ່ນ້ອງເອີຍເນາະ. ໄປກ່ອນ ບັດນີ້ພຸ້ນລະ ດຽວມາຢ້ຽມຢາມຖາມຂ່າວໃໝ່ ວ່າຈັ່ງຄຸຍນຳກັນເນາະ. ຕີໂຄ້ງມາທາງນີ້ກ່ອນ. ປາໂທ້ ໂພດແຫຼະພີ່ນ້ອງເອີຍ ແສບບີບີ. ນີ້ແຫຼະ ເຮືອນຫຼັງນ້ອຍໆນີ້ແຫຼະພີ່ນ້ອງເອີຍ. ຊານເນາະ ນີ້ກໍຊານໝ່ອງເຮັດຢູ່ເຮັດກິນ ຕັ້ງຢູ່ນີ້ເລີຍນີ້. ປາໂທ້ ນ້ຳໃນໃຊ້ນີ້ມີແຕ່ໄປຕັກແຕ່ນ້ຳຫ້ວຍເລີຍພີ່ນ້ອງ. ແຖວນີ້ກໍເຂົາເຈົ້າຍັງອັນບໍ່ໄດ້ເຂົ້ານ້ຳປະປາ. ເພາະວ່າເປັນບ້ານນີ້ເປັນອີກໂຊນນີ້ນະ ຊິໃຊ້ແຕ່ນ້ຳບາດານເຈາະ ໃຊ້ນ້ຳຫ້ວຍນ້ຳຮ່ອງ ມາມີເປັນບາງຄອບຄົວນະພີ່ນ້ອງ. ແຕ່ວ່າຝັ່ງນັ້ນກໍຊິໄດ້ຫຼາຍຄອບຄົວຢູ່ໃຊ້ເນາະ. ໄປເນາະພີ່ນ້ອງເອີຍ ລາພີ່ລານ້ອງກ່ອນເດີ ບາດນີ້ພີ່ນ້ອງເນາະ. ດຽວໄປຕິດຕາມເບິ່ງບ້ານເຊົ່າເຮົາກ່ອນ ບາດນີ້ພີ່ນ້ອງເອີຍເນາະ. ດຽວໄປຫາເບິ່ງທາງອາເຈືອງກ່ອນ ທາງນັ້ນ ໃຫ້ທາງນ້ອງເພິ່ນໄປວ່າງ ໄປຕັດຫຍ້າຕັດຫຍັງຊ່ອຍກ່ອນພີ່ນ້ອງ ມັນຮົກແຮງເນາະ. ເອົາລະພີ່ນ້ອງ ຕິດຕາມເບິ່ງນຳກັນເນາະ. ອັນນີ້ກໍຂອບອົກຂອບໃຈ ຂອບບຸນຂອບຄຸນເດີເນາະ ທາງພີ່ລະພານພີ່ນ້ອງເນາະ. ອັນນີ້ກໍໄດ້ຊື້ເຄື່ອງຂອງໃຊ້ໃນຄອບໃນຄົວນີ້ແຫຼະພີ່ນ້ອງເນາະ ໃຫ້ລາວໃຊ້ສິ່ງທີ່ຈຳເປັນ ກໍຖືວ່າຄົບແລ້ວບາດນີ້ພີ່ນ້ອງເນາະ. ເອົາແຫຼະເນາະ ຂອບອົກຂອບໃຈຫຼາຍໆເນາະ ຂອບສຸກກາຍສະບາຍໃຈທັງຜູ້ໃຫ້ ແລະກໍທັງຜູ້ຮັບເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນເນາະ. ໂອ້ຍ ມັນແດດແຮງພີ່ນ້ອງເນາະ. ເວົ້າໄປເວົ້າມາກໍຊິລືມແລ້ວບາດພີ່ນ້ອງ ມັນເລີໄດ໋ພີ່ນ້ອງເນາະ ແດດມັນຮ້ອນແຮງ ຮ່າງກາຍເຮົາກໍເນາະ. ເອົາພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີ ໃຫ້ກິນນ້ຳກ່ອນບາດນີ້.